ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ຕອນນີ້ກຳລັງຊິເດີນທາງໄປບ້ານຕາບອງເຊພີ່ນ້ອງ ໄປແຈກນ້ອງ ງານນ້ອງຊາຍ. ອັນນີ້ກະຄົນທີ່ຈະໄປນຳນະພີ່ນ້ອງ ພີ່ນ້ອງບ້ານເຮົາ ບ້ານໂນນຄູ ພີ່ນ້ອງສັນຈຳ. ໂອ້ ສອງຄັນ ທີມງານຄັນນັ້ນ ເຮົາຄັນນີ້. ໄປ ຕາມຫຼັງກັນໄປພີ່ນ້ອງ ຄັນນະອອກກ່ອນ. ຈັກ ເຮົາບໍ່ເຂົ້າໃນແລ້ວ. ຕອນນີ້ເລີ່ມອອກເດີນທາງແລ້ວພີ່ນ້ອງ ປະມານ 9 ໂມງເນາະ ເພື່ອຊິຮອດກະເກືອບ 10 ໂມງກວ່າໆພຸ້ນແຫຼະ ເພາະວ່າເຮົາຫັ້ນກຽມເຄື່ອງຫັ້ນເຄື່ອງນີ້ຫັ້ນນະພີ່ນ້ອງ ແລ້ວມັນກໍເລີຍຊ້າເນາະ ມັນບໍ່ທັນພີ່ນ້ອງ ວ່າຊິອອກໄປແຕ່ເຊົ້າກໍໄດ້ ທາງໃນລົດກໍເຕັມເນາະ ອັດພີ່ນ້ອງ. ນີ້ ທາງນອກອີກອະ ນັ່ງ ຍັງເບິ່ງທາງໃສ່ເພິ່ນຢູ່ບໍ່ ໃສ່ໂລດ ໃສ່ເຜື່ອໄວ້. ຕອນນີ້ມາຮອດທາງແວ່ແລ້ວພີ່ນ້ອງ. ທາງນີ້ຄືທາງທີ່ເຮົາຈະໄປເນາະ ບ້ານນາບົງ. ທາງນີ້ຈະເປັນທາງໄປຈະຊັນ ແລ້ວກະແລ່ນໄປຊື່ໆ ກະຊິອອກທາງພະລານ ທາງພະລານ. ຄັນລ້ຽວຊ້າຍຈາກພະລານໄປກະຊິເປັນບ້ານນາກອຍ ລ້ຽວຂວາໄປທາງພະລານກະຊິເປັນເມືອງພະລານພີ່ນ້ອງ. ຕອນນີ້ແມ່ນມາຈອດຖ້າແມ່ບົວຄຳກັບພີ່ນ້ອງບ້ານນາກອຍນະ ເພິ່ນຊິມາທາງນີ້ແຫຼະພີ່ນ້ອງ ມາລັດກັນຢູ່ນີ້ ເພາະວ່າເພິ່ນບໍ່ຮູ້ຈັກທາງ. ເຮົາມາຮອດນີ້ເຮົາກໍເລີຍໄດ້ຖ້າເພິ່ນ ເຮົານະມາທາງຫຼັງພີ້ ເຂົາເຈົ້າຊິມາທາງນີ້ ແລ້ວເຮົາກໍຊິໄປທາງນີ້ນຳກັນ. ຕາບິດວ່າຖ້າພີ່ນ້ອງມາ ພີ່ນ້ອງ ແຕ່ວ່າເພິ່ນຍັງຢູ່ໄກເນາະ ກໍເລີຍວ່າອອກໄປກ່ອນ ເພາະວ່າຢ້ານບໍ່ທັນເພນ. ຕອນນີ້ມັນກໍຊິ 10 ໂມງແລ້ວພີ່ນ້ອງ 9 ໂມງກວ່າແລ້ວເນາະ ກໍເລີຍວ່າອອກມາຖ້າ ແລ້ວມີແຕ່ໃຫ້ເພິ່ນມານຳຫຼັງ ແລ້ວກໍຖາມທາງໄປພີ່ນ້ອງ ຄັນບໍ່ຮູ້ກໍຊິໄດ້ໂທບອກທາງກັນອີກເນາະ ເພາະວ່າສັນຍານມັນກໍບໍ່ຢາກມີເນາະ. ຕອນນີ້ກໍອອກເດີນທາງຕໍ່ແລ້ວ ມາຮອດໄລ່ເລ່ຍກັນພີ່ນ້ອງ. ລົດຄັນນີ້ມາຮອດກ່ອນແປັບດຽວເນາະ ເຮົາກໍມາຮອດ ເພາະວ່າເພິ່ນກໍຄ່ອຍມາ ເຄື່ອງມັນຢ້ານເຄື່ອງເຮຍ. ໂຕ ເປັນຈັ່ງໃດເນາະ? ນ້ຳເຂົ້າປຸ້ນ ອັນນັ້ນເຂົ້າປຸ້ນ. ໂອ້ ໂອເຄ ເລື່ອງແຊບ ຫາຍຫ່ວງ ຖາມຫາຜູ້ເຮັດໂລດເດີພີ່ນ້ອງ. ລຳແດ່ເດີມື້ນີ້ເດີ ຕູ້ຖືມາໃຫ້ຢູ່. ໃຜໂທມາເບິ່ງເຮີ້ຍ. ຂົນເຄື່ອງຂົນຂອງຂຶ້ນໄປເທິງເຮືອນ. ມີແຕ່ອັດເກັບ. ຮະ? ແຂກກັບຜູ້ເມືອຜູ້ຍັງພີ່ນ້ອງ ບາງຄົນເພິ່ນກໍມາໂມແລ້ວກໍເມືອແລ້ວເນາະ ບາງຄົນກໍຍັງ. ຄົນຫຼາຍໆ ມື້ເຊົ້ານີ້ເນາະ ແຕ່ວ່າເພິ່ນເມືອນຳແດ່ແຫຼະພີ່ນ້ອງ. ໝໍ້ນ້ຳເຂົ້າປຸ້ນ. ໄປຍ່າງກັນ ໄປຍ່າງກັບຈານເດີ ໄປຍ່າງເຂົ້າໄປພຸ້ນ. ແມ່ໂຍດກຳລັງທຽນນ້ຳເຂົ້າປຸ້ນ ແບ່ງໄວ້ມື້ອື່ນບໍ່? ແບ່ງໄວ້ມື້ອື່ນນຳ. ດຽວຊິພາໄປເບິ່ງບັນຍາກາດທາງດ້ານນອກພີ່ນ້ອງ. ແມ່ນຫຍັງ? ຢາກກິນເຂົ້າ ຢາກກິນເຂົ້າ. ທາງດ້ານຫຼັງນະພີ່ນ້ອງ ອັນນີ້ກຳລັງລ້າງຜັກ ນີ້ແຕ່ງຢູ່ຄົວກິນ. ເພາະໄວລຸ້ນກໍຫຼາຍຢູ່ເດ້. ບ່ອນຄົວງົວກໍຢູ່ທາງດ້ານນອກພີ່ນ້ອງ ຄິດໄປຫ້ອງນ້ຳ ຫ້ອງນ້ຳທຳມະຊາດເດ້ພີ່ນ້ອງຢູ່ນີ້. ນີ້ ທາງນີ້ກຳລັງລ້າງຜັກ ຜັກມັນກໍຊື້ມາແຕ່ພຸ້ນ. ບັນຍາກາດທາງດ້ານນອກນີ້ເນາະ ຜູ້ບ່ອນເພິ່ນຕັ້ງອັນນັ້ນ ຕັ້ງກອງບຸນຢູ່ພີ້ ຢູ່ກັນເນາະ. ຍັງບໍ່ເຫັນໝາກຫຸ່ງເດ້ ເດ້ໝາກຫຸ່ງ ດຽວຊິເອົາໝາກຫຸ່ງມາຍຳກັນພີ່ນ້ອງ. ທີມງານເຮົາ ນ້ອງເຂີຍນ້ອງຊາຍມານັ່ງກິນເຂົ້າ ເພິ່ນບໍ່ໄດ້ກິນເຂົ້າເຊົ້າ. ກອງບຸນຢູ່ທາງພີ້ ກອງບຸນຢູ່ທາງດ້ານນີ້. ກິນເຂົ້າແລ້ວຊຸມເຈົ້າຫະ? ນີ້ເດ້ນີ້ ກິນນີ້ ຮະ? ເຮັດວຽກເຮັດງານກັນບໍ່? ເດ້ເພິ່ນ ດຽວຊິໄປເອົາສາດແດ່ນັ້ນ ສາດໃນລົດ. ເດ້ ຫາກະເຫັນໜ້າ ມື້ນັ້ນຄືວ່າບໍ່ເຫັນລາວ. ເຮົາວ່າຢູ່ມື້ນັ້ນຄືບໍ່ເຫັນເຈົ້າວ່າ ບໍ່ໄດ້ມາບໍ່? ຮະ? ນັ່ງນຳແມ່ ນີ້ ນັ່ງນຳນ້ອງເຂີຍນີ້. ເຂົາເວົ້າພື້ນວ່າ ຈັກໃຜເລີຍມາຖາມໃນເຮືອນນີ້. ບໍ່ໄດ້ຮູ້ຈັກບໍ່ລະ ຫຼືແນວໃດ? ຫາກຄະລຳບໍ່? ນະ ກິນແມ່ເຂົ້ານີ້ ນ້ຳນີ້. ໂດນເຕີບ ຮະ ໂດນເຕີບເລີຍ. ອັນນັ້ນ ຮະ ໃຜ ຢູ່ໃນ ຄືວ່າ ເອົ້າ ຜູ້ໃດລະນະ ຫອຍຕົນຢູ່ໃນ ໃຜ ແມ່ເຖົ້າເດ້. 2 ໂມງ 49 ຫາກະຮອດພີ່ນ້ອງ ຫາກະມາຮອດນາກ້ອຍ. ເອົ້າ ໃຊ່ລົດ ຄືບໍ່ເຫັນ ເອື້ອຍໄລ່ມາຮອດກ່ອນ ອີກຄັນໜຶ່ງຍັງບໍ່ເຫັນ. ຕອນນີ້ມາປ່າພີ່ນ້ອງ ມາເກັບດູກ. ໃຫ້ພໍ່ຄຳເຂົ້າມາ. ມາຈັກຄົນນາກ້ອຍ? ສາມບໍ່? ຫຼາຍຄົນຫຼາຍ. ສາມ ຫົກຄົນ ຫົກຄົນ. ຊຸມເຈົ້າບໍ່ຫິວເຂົ້າບໍ່? ກິນແລ້ວ ກິນແລ້ວ. ຈ້ຳປາແດກ ຈ້ຳປາແດກ. ລົດເພິ່ນຕາຍມານຳທາງ ໄປຮັບເອົາ. ເອົາຊາ ບໍ່ໄດ້ຫົດກ່ອນບໍ່? ຫົດບໍ່ແລ້ວ ເກັບເລີຍ. ຍັງບໍ່? ແຕ່ວ່າມອດກໍຫົດແລ້ວ. ບໍ່ວ່າຍັງບໍ່ມອດຕັ້ງແຕ່ມື້ນັ້ນ. ຍັງບໍ່? ປ້າ ປ້າ ຕັ້ງແຕ່ວັນພະຫັດ ມື້ນີ້ຈົນວັນອັງຄານ. ຊ່ຳນີ້. ພື້ນເດີນຊ່ຳນີ້. ປ້າ ຕັ້ງແຕ່ວັນພະຫັດຈົນວັນອັງຄານຍັງບໍ່ມອດເລີຍ. ອັນນັ້ນເດ້ ບໍ່ໄດ້ເຈາະກົ້ນລາວບໍ່ນະ? ຫົດນ້ຳກ່ອນຈຶ່ງເກັບ. ເຈາະແນ່ນະ ເຈາະແນ່ ອຸ ຮະ. ມາແຕ່ແມ່ ພໍ່ທຳໃຈບໍ່ໄດ້ ບໍ່ໄດ້ມາ. ລ້າງກະດູກໃຫ້ໂຕ ເຄື່ອງໃຫ້ເຈົ້າ ແມ່ກໍມີເຕົ້າ. ຫຶ? ວ່າແມ່ກໍມີເຕົ້າເດ້ເຈນເອີຍ. ສົງໄສວ່າຊິເປັນບ່ອນເລືອດກ້າມພີ່ນ້ອງ ດຳໆ. ທາງນີ້ເນາະ ຕີນເນາະ. ບ່ອນທີ່ເຫັນດຳໆນີ້ ສົງໄສວ່າຊິເປັນປອດຫັ້ນນະພີ່ນ້ອງ. ສົງໄສວ່າ ເອ ຕອນນັ້ນລົດລົ້ມແລ້ວເລືອດກ້າມທາງໃນ ແລ້ວບໍ່ໄດ້ສີດຢາ ແລ້ວມັນກໍເລີຍເປັນເລືອດຕົກໂຄງແນວນີ້ບໍ ຈົນເປັນສາເຫດຂອງການເສຍຊີວິດ. ແລ້ວກໍກະດູກກະດຳໄດ໋ ຫຼືວ່າຖືກຂອງເຂົາບໍ ຫຼືວ່າຈັ່ງໃດຫັ້ນນະ. ນີ້ແມ່ນທີ່ວ່າສົງໄສ ແຕ່ວ່າສາເຫດແທ້ໆນີ້ກະບໍ່ຮູ້ເນາະ ເພາະວ່າບໍ່ໄດ້ມີການຊັນນະສູດຫັ້ນນະ. ຢູ່ລາວນີ້ເວລາເສຍຊີວິດກໍຄືໝໍໃຫ້ເອົາກັບບ້ານເລີຍ ບໍ່ໄດ້ມີການຊັນນະສູດຄືຢູ່ໄທເດ້ພີ່ນ້ອງ. ເສຍກໍຄືເສຍ. ເຊິ່ງມື້ນັ້ນທີ່ໄປຫາໝໍກໍໝໍບໍ່ໄດ້ເອັກໂກຫັ້ນນະ ມີແຕ່ວ່າເພິ່ນຖາມອາການວ່າເປັນຈັ່ງໃດ ແລ້ວກະເພິ່ນກະບອກເລີຍວ່າ ໜ້າຈະເປັນຈັ່ງຊັ້ນຈັ່ງຊີ້ ຄືແບບຄາດເດົາຫັ້ນນະ ເພາະວ່າບໍ່ໄດ້ມີການຊັນນະສູດອີ່ຫຍັງເດ້. ມື້ນັ້ນທີ່ວ່າໄປຫາໝໍໂຮງໝໍໃຫຍ່ກໍມີແຕ່ກວດຍ່ຽວຫາສານເສບຕິດກັບກວດເລືອດເທົ່ານັ້ນ ອັນອື່ນບໍ່ໄດ້ເຮັດຫຍັງເລີຍຫັ້ນນະ. ແລ້ວກະເອົາມາເຮືອນ ແລ້ວກະທີ່ FC ຖາມວ່າເປັນຫຍັງຄືເອົາມາແລ້ວບໍ່ໄດ້ເອົາເຂົ້າບ້ານ ຄືບໍ່ເອົາເຂົ້າບ້ານຈັ່ງຊີ້ເນາະ. ຄືຢູ່ບ້ານຈີບນັ້ນ ແຕ່ກ່ອນເຂົາເຈົ້າຈະຖື ກໍຄືວ່າຖ້າແບບວ່າຄົນຕາຍມາແຮງ ຫຼືວ່າຄົນເສຍຊີວິດຈາກອຸບັດຕິເຫດ ເພິ່ນຈະບໍ່ໃຫ້ເອົາເຂົ້າບ້ານ ຈະໃຫ້ຕັ້ງຢູ່ນອກ ຢູ່ທົ່ງນາ ຫຼືວ່າຢູ່ປ່າຊ້າ ຫຼືວ່ານອກບ້ານຈັ່ງຊີ້ນະ. ຍ້ອນສາເຫດກໍຄືມີຄວາມເຊື່ອວ່າ ຖ້າວ່າເອົາຜີມາແຮງເຂົ້າບ້ານ ມັນຈະແພ້ຄົນໃນເຮືອນ ຫຼືວ່າແພ້ຄົນໃນໝູ່ບ້ານ ຈະເຮັດໃຫ້ໝູ່ບ້ານຫັ້ນເຈັບໄຂ້ໄດ້ປ່ວຍ ຫຼືວ່າມີເຫດການເສຍຊີວິດເກີດຂຶ້ນບ່ອຍໆ ຫຼືວ່າລຽນຕິດກັນຈັ່ງຊີ້ນະ. ແຕ່ຖ້າເປັນການເສຍຊີວິດທີ່ເຈັບໄຂ້ໄດ້ປ່ວຍ ທີ່ວ່າເປັນການເສຍຊີວິດແບບປົກກະຕິຈັ່ງຊີ້ ກໍຄືຈະເອົາເຂົ້າບ້ານໄດ້. ອັນນີ້ສຳລັບບ້ານທິບ. ປັດຈຸບັນນີ້ກໍຄືຕາຍແບບໃດກໍຖືວ່າໄປຕັ້ງສົບຢູ່ບ້ານ ແຕ່ວ່າຢູ່ບ່ອນອື່ນກໍຄືຢູ່ບ້ານຕຳປອງເຊແບບນີ້ເນາະ ເຂົາເຈົ້າກໍຍັງຖື ເຖິງແມ່ນຈະເສຍຊີວິດຈາກການເຈັບໄຂ້ໄດ້ປ່ວຍ ບໍ່ໄດ້ແບບວ່າເກີດຈາກອຸບັດຕິເຫດຫຍັງ ແຕ່ເຂົາເຈົ້າກໍຍັງຖືວ່າຖ້າເສຍຊີວິດທີ່ບໍ່ໄດ້ເສຍຊີວິດໃນບ້ານໂຕເອງເນາະ ໄປເສຍຊີວິດຢູ່ໂຮງໝໍ ໄປເສຍຊີວິດຢູ່ບ່ອນ ອື່ນຈັ່ງຊີ້ ກໍຄືບໍ່ໃຫ້ເອົາເຂົ້າບ້ານເລີຍ. ຄືງານນ້ອງຊາຍນີ້ແຫຼະ ພີ່ນ້ອງເພິ່ນໃຫ້ມາຕັ້ງຢູ່ທ້າຍໝູ່ບ້ານ ຕິດປ່າຊ້າ ຢູ່ໃນປ່າຊ້າເລີຍຫັ້ນນະ ກໍເລີຍວ່າເອົາໄປໄວ້ ເພາະວ່າມັນກໍບໍ່ສະດວກໃນການຮັບແຂກຮັບຄົນ ເຄື່ອງດື່ມນ້ຳໃຊ້ອີ່ຫຍັງກໍບໍ່ມີເນາະ ຕ້ອງໄດ້ຂົນມາແຕ່ເຮືອນພຸ້ນນະ ແຕ່ງກິນຢູ່ເຮືອນ ແລ້ວກໍຈຶ່ງເອົາໄປພຸ້ນ. ຄັນເອົາໄວ້ຫຼາຍມື້ກໍຫຍຸ້ງຍາກ ຜູ້ມາເບິ່ງແຍງນຳຫັ້ນນະ ກໍເລີຍວ່າເອົາໄປໄວ້. ເອົາສົບມາຮອດກາງຄືນ ຕອນບ່າຍມື້ຕໍ່ໄປກໍຖືວ່າເອົາລົງເລີຍ. ເກັບເງິນເບິດແລ້ວບັດນີ້ ມື້ສຸດທ້າຍຮະ ບໍ່ມີດອກຊັ້ນນະ ບໍ່ມີ. ດຳໆນີ້ສົງໄສວ່າຊິເປັນປອດພີ່ນ້ອງ ສົງໄສເລືອດກ້າມ ຕັ້ງແຕ່ລົດລົ້ມແລ້ວມັນກ້າມທາງໃນເລີຍ ບໍ່ໄໝ້ປານໃດ ຍັງດຳໆຢູ່. ຂໍເວົ້າເພີ່ມເຕີມອີກໜ້ອຍໜຶ່ງພີ່ນ້ອງ ກ່ຽວກັບວ່າບ້ານທິບເຮົາບໍ່ໄດ້ຖືແລ້ວ ເສຍຊີວິດຢູ່ໃສ ເສຍຊີວິດບ່ອນອື່ນ ຫຼືວ່າເສຍຊີວິດຈາກອຸບັດຕິເຫດ ຫຼືວ່າເຈັບປ່ວຍ ກໍເອົາສົບມາຕັ້ງຢູ່ກັບບ້ານ ຫຼືວ່າໃນໝູ່ບ້ານ. ເນື່ອງຈາກວ່າແຕ່ກ່ອນຫັ້ນນະ ມັນກໍມີບາງຄົນຖື ບາງຄົນບໍ່ຖືຫັ້ນນະພີ່ນ້ອງ. ບາງຄົນກໍບໍ່ຢາກເອົາສົບໄປຕັ້ງບ່ອນອື່ນ ຢາກເອົາສົບມາຕັ້ງຢູ່ເຮືອນ ຢ່າງເຊັ່ນ ເອົາພີ່ນ້ອງໄປໂຮງໝໍ ກໍວ່າໃສ່ອົກຊີແຕ່ໂຮງໝໍ ມາເສຍຊີວິດຢູ່ເຮືອນ ທີ່ແທ້ກໍແມ່ນເສຍຊີວິດຢູ່ໂຮງໝໍແລ້ວ ຍ້ອນວ່າຢາກເຂົ້າບ້ານ. ບາງຄົນກໍລູກເສຍຊີວິດ ຫຼືວ່າຍາດເສຍຊີວິດຈາກອຸບັດຕິເຫດ ກໍຢາກເອົາເຂົ້າບ້ານ ກໍບໍ່ໃຫ້ເອົາເຂົ້າກໍເອົາເຂົ້າຈັ່ງຊີ້ນະ. ມັນກໍເລີຍວ່າກາຍມາເປັນວ່າບໍ່ໄດ້ຖືແລ້ວ ປັດຈຸບັນນີ້ແບບວ່າເສຍຊີວິດຫຍັງກໍມາຢູ່ເຮືອນ. ຫຼາຍແລ້ວກໍຕິດໃຈ ສະດຸກເດ້. ຄິດວ່າຜູ້ສາວເພິ່ນບໍ່ໄດ້ມາ ມາເນາະ ຜູ້ສາວມາຢູ່. ບ້ານທີ່ມາເຊື່ອກັນວ່າ ຄັນຫຼັກສະກອນສີ່ແຈ ເວລາທີ່ເຂົາເຈົ້າຈະໃສ່ຟືນ ເຂົາເຈົ້າຈະຝັງຫຼັກສີ່ແຈຫັ້ນນະພີ່ນ້ອງ. ຄັນຫຼັກນີ້ລະແມ່ນໄໝ້ບໍ່ເບິດຫັ້ນນະ ເຂົາເຈົ້າເຊື່ອວ່າຍັງບໍ່ໝົດຊີວິດ ຫຼືວ່າອາຍຸເຮົາຍັງບໍ່ທັນເບິດ. ແຕ່ຖ້າຫຼັກໄໝ້ໝົດຫັ້ນກໍຄືອາຍຸໝົດຈັ່ງຊີ້ນະ. ແຕ່ວ່າອັນນີ້ຫາຟືນກໍຍັງເປັນດົນຢູ່ບາງອັນຫັ້ນ ແລ້ວກໍຫຼັກນີ້ກໍບໍ່ທັນໄດ້ໄໝ້ໝົດ ກໍເຊື່ອວ່າບໍ່ທັນໄດ້ໝົດອາຍຸ. ແລ້ວກໍອີກຢ່າງຕານ້ອງຊາຍນະກໍບໍ່ໄດ້ຫຼັບໄດ໋ພີ່ນ້ອງ ຕາຍັງເມີນຢູ່. ທິບກໍປິດລົງໃຫ້ກໍຍັງຂຶ້ນຢູ່ ຫຼາຍເທື່ອປິດຢູ່. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ເດີນລົງມຶງດູເບິ່ງໄດ້ ມັນກ່ຽວຫູໄດ້. ແລ້ວ ແລ້ວ ນີ້ ມັນແຍກຂຶ້ນ. ສັນຕຸ ສັບພະໂລໂກ ວິນັສສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະ. ເອົາມັນໃໝ່ ເອົາເຂົ້າລົງ ເອົາໃໝ່ ເອົາມາ ເອົາໄມ້ອອກເບິດ. ຕອນນີ້ພິທີເກັບກະດູກກໍລຽບຮ້ອຍແລ້ວ ພີ່ນ້ອງກໍຊິກັບໄປເຮັດພິທີຢູ່ທາງບ້ານອີກບາດນີ້. ລົດຄັນໜຶ່ງຫາຊິເມືອກ່ອນພີ່ນ້ອງ ເພາະວ່າທີມງານເພິ່ນຊິເມືອ ແລ້ວກະຢ້ານລົດມັນບໍ່ພໍກັນມື້ອື່ນຫັ້ນນະ ກໍເລີຍວ່ານ້ອງສາວກໍເມືອ ນ້ອງເຂີຍເມືອ ເພາະວ່າຄົນມື້ອື່ນເມືອນີ້ກໍຍັງຫຼາຍເດ້ພີ່ນ້ອງ. ເມືອຄັນໜຶ່ງ ຄັນນີ້ຫັ້ນຊິເມືອກ່ອນ ແລະຊິໄປແກ່ເອົາລົດອັນນ່າ ເຂົາມາແຕ່ນາກ້ອຍນະພີ່ນ້ອງ ເພາະວ່າລົດຄັນນັ້ນມັນຕາຍ ຕາຍລະຫວ່າງທາງ ບ້ານໂນນຮາງມີ ບ້ານນາຮາງຫັ້ນນະ ກໍເລີຍຊິເອົາລົດຄັນນີ້ເມືອ ມັນຈຶ່ງແກ່ລົດຄັນນັ້ນໄດ້ ເອົາເມືອແປງຖ້າຢູ່ພຸ້ນ. ມື້ອື່ນເຮົາຈຶ່ງເດີນທາງກັບພີ່ນ້ອງ. ທີມງານທີ່ວ່າມານຳລົດວີໂກ້ຫັ້ນຍັງເບິດ ເພິ່ນນອນພີ້ເນາະ ພີ່ນ້ອງມານຳນະ. ຢູ່ໃສ່ບາດມື້ອື່ນເຊົ້າພຸ້ນແຫຼະພີ່ນ້ອງ ຈັ່ງເມືອ. ຕອນນີ້ກໍເປັນເວລາຄ່ອຍຄ່ຳຍາມແລງເດ້ພີ່ນ້ອງ ກຳລັງຊິຍ່າງໄປຫາອາບນ້ຳ ເພາະວ່າຢູ່ເຮືອນງານນີ້ບໍ່ໄດ້ມີຫ້ອງນ້ຳ ແລະ ອີກຢ່າງກໍຄືບ່ອນນ້ຳຫັ້ນກໍຢູ່ບ່ອນລ້າງຖ້ວຍຫັ້ນເດ້ ບ່ອນຄົນເຮັດວຽກເຮັດງານ ກໍເລີຍວ່າຊິໄປອາບຢູ່ບ່ອນອື່ນ ຈະໄປອາບຢູ່ເຮືອນພີ່ນ້ອງ ເຊິ່ງທີມງານສ່ວນໜຶ່ງແຫຼະໄປອາບມາຈົນມາແລ້ວໄດ໋ເນຍ ທິບກັບແມ່ ແລ້ວກໍແມ່ບົວຄຳກຳລັງຊິໄປອາບນ້ຳ. ທຳອິດທິບກໍວ່າຊິບໍ່ອາບດອກ ໂອ້ຍ ນອນຄືນດຽວ ມື້ອື່ນກໍເມືອແລ້ວ ກໍເລີຍວ່າຊິບໍ່ອາບຊະ ແຕ່ວ່າເຮັດວຽກນັ້ນນີ້ມາມືດມື້ ແລະ ອີກຢ່າງກໍໄປປ່າຊ້າມາ ກໍເລີຍວ່າ ເອີ ອາບດີກວ່າ. ຕອນນີ້ກິນເຂົ້າແລງພີ່ນ້ອງ ທີມງານທີ່ວ່າມາຈາກນະຄອນ ແລ້ວກໍບ້ານໜອງຄູໄດ໋ນີ້. ນີ້ຄືນ້າບ່າວທິບ ພໍ່ຂອງນ້ອງທີ່ວ່າເສຍຊີວິດ ຄືຊິເສຍໃຈແຮງ ເພາະວ່າຜູ້ນີ້ເປັນລູກ ອີກຄົນໜຶ່ງທີ່ວ່າເສຍໄປກ່ອນໜ້ານີ້ແມ່ນອ້າຍຂອງຜູ້ນີ້ກໍເສຍໄປແລ້ວໄດ໋ພີ່ນ້ອງ ມາເສຍຜູ້ນີ້ອີກ. ອ້າຍຂອງເພິ່ນລະແມ່ນເສຍຕັ້ງແຕ່ຕອນອາຍຸຍັງນ້ອຍໆພຸ້ນແຫຼະ ຕອນນັ້ນເປັນໄຂ້ແລ້ວກໍເສຍ. ທິບຊິຕົ້ມເຂົ້າປຽກພີ່ນ້ອງ ຕອນນີ້ເຂົາຍັງໄປຊື້ດອກໄຟ ທາງຫຼັງແມ່ນບໍ່ແຈ້ງ ໃສ່ໂທລະສັບຜູ້ລະອັນຜູ້ລະອັນ. ນີ້ ຕອນນີ້ກໍຊິມາແກະຂະໜໍ່ລົງໝໍ້ ຕົ້ມເຂົ້າປຽກເຂົ້າ ໃສ່ກໍລະນີ ບ້ານພີ່ນ້ອງເອີ້ນຈັ່ງໃດນີ້ພີ່ນ້ອງ? ເຮັດຫຍັງນະ? ຕັກນ້ຳໄວ້. ໃສ່ສ່ຳນີ້ພິກກ່ອນພີ່ນ້ອງ ຢ່າມັນຫຼາຍໂພດ. ຕົ້ມເຂົ້າປຽກລຽບຮ້ອຍ ກິນລຽບຮ້ອຍແລ້ວພີ່ນ້ອງ. ດຽວຊິພາໄປເບິ່ງທາງໜ້າ ຄົນຫຼາຍໆ. ນີ້ຕົ້ມເຂົ້າປຽກແລ້ວກໍຍໍຄົນເຂົາເຈົ້າມາ. ອັນນີ້ມີແຕ່ຜູ້ຊາຍເດ້ພີ່ນ້ອງ. ອັນນີ້ກໍວົງໜຶ່ງ ອັນນີ້ກໍອີກວົງໜຶ່ງ ທາງພີ້ກໍອີກວົງໜຶ່ງ. ທາງນີ້ຜູ້ເຖົ້າເພິ່ນເຝົ້າກອງບຸນ. ແຊບຢູ່ບໍ່? ແຊບບໍ່? ເອື້ອຍໄດ້ຕົ້ມຫະ ໝົດກໍເອົາໃໝ່. ມີແຕ່ລຸ້ນສືບທອດ. ທາງນີ້ທີມງານແມ່ຄົວ ຍັງແຕ່ນ້ຳຫວານ ບັດນີ້ພີ່ນ້ອງ ຕົ້ມນ້ຳຫວານໃສ່ພາເຂົ້າມື້ອື່ນ. ອັນນີ້ກຳລັງຕົ້ມນ້ຳຫວານພີ່ນ້ອງ ນ້ຳຫວານໝາກສາລີສາຄູ. ຮອດເວລານອນແລ້ວພີ່ນ້ອງ ລຽນລັບຊາບ. ສະບາຍດີຕອນເຊົ້າພີ່ນ້ອງ ຕອນນີ້ກໍສາຍແລ້ວແຫຼະ ຕື່ນແຕ່ເຊົ້າ ແຕ່ວ່າບໍ່ໄດ້ຖ່າຍຄລິບເນາະ ເພາະບໍ່ມີເວລາເລີຍພີ່ນ້ອງ ເຮັດວຽກ. ຕອນນີ້ກຳລັງແຕ່ງພາເຂົ້າທີ່ຈະ ອັນນ່າ ເຮັດບຸນຕອນເຊົ້າ ໃສ່ບາດຕອນເຊົ້າ ແລ້ວກະແລ້ວແລ້ວມື້ນີ້. ມື້ຄືນນີ້ທິບນອນໜ້າຈະປະມານ 11 12 ໂມງນີ້ບໍ ຫຼືເທົ່າໃດນີ້ແຫຼະພີ່ນ້ອງ ແລ້ວກະຕື່ນປະມານຕີ 4 ແຕ່ວ່າກະບໍ່ໄດ້ນອນຫຼັບດອກ ຫຼັບໆຕື່ນໆເນາະ ເພາະວ່ານອນຫຼາຍຄົນ ແລະອີກຢ່າງກະຄືມີສຽງດັງແດ່ ທິບເລີຍນອນບໍ່ຄ່ອຍຫຼັບພີ່ນ້ອງ. ຕື່ນເຊົ້າມາກະລຸກມາເຮັດວຽກຕໍ່ ເຊິ່ງມື້ເຊົ້ານີ້ປະມານ 5 ໂມງຫັ້ນນະພີ່ນ້ອງ ໄກ່ກະຕາກ ໄກ່ກະຕາກແທ້ ໄກ່ກະຕາກວ່າ ຕີໄກ່ກໍຍັງກະຕາກຢູ່ ທັງໝາທັງໄກ່ ໝາກະເຫົ່າ ເຫົ່າແທ້ເຫົ່າວ່າພີ່ນ້ອງ ນັ່ງເຫົ່າຫັ້ນແຫຼະ ນັ່ງເຫົ່າປິ່ນໜ້າໄປທາງໃກ້ໆກອງບຸນ ໄປທາງເລົ້າຫັ້ນນະ ຈັກແມ່ນເພິ່ນເຫັນຫຍັງເຫົ່າແທ້ເຫົ່າວ່າ ໄກ່ກໍພໍໄກ່ ໝາກໍພໍໝາຫັ້ນນະ ປະມານ 5 ໂມງເຊົ້າ. ບາດນັ້ນມາເວົ້າສູ່ທີມງານຟັງ ທີມງານວ່າຄືຊິແມ່ນມາຮັບກອງບຸນບໍ ຫຼືວ່າເພິ່ນມາຈັບໄກ່ບໍ ເພາະວ່າກ່ອນຊິໄປໂຮງໝໍເພິ່ນກໍຍັງມານັ່ງຈັບໄກ່ຕີຢູ່ໃດ໋ ນ້ອງຫັ້ນນະ. ພີ່ນ້ອງຄິດວ່າແມ່ນຢູ່ບໍ່ເພິ່ນມາ? ຊະຍະມັງຄະລານິ ທັດຖະທາໂຍ ວາຈະໂນ ທິນະທິເນ ສະລະເທ ມະທັນຕິ ທະວານິ ກະວິວິທານິ ສຸປັດຖະວານິ ກະມັງເສ ອິຕິມະຍາ ອຸລເລສັງ ກະຍານະຕັງ ເທວະຈະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍະ. ຕອນນີ້ຫຼັງຈາກທີ່ວ່າໃສ່ບາດຖວາຍກອງບຸນລຽບຮ້ອຍ ກິນເຂົ້າລຽບຮ້ອຍ ຕອນນີ້ກະມັດຂໍ້ຕໍ່ແຂນເພື່ອເປັນສິລິມົງຄົນ ກ່ອນທີ່ທຸກຄົນ ຫຼືວ່າຍາດພີ່ນ້ອງຈະແຍກຍ້າຍ. ຢູ່ມາໄກນະ. ຕອນນີ້ກະເຮັດບຸນຮຽບຮ້ອຍແລ້ວພີ່ນ້ອງ ທີມງານໃສ່ບາດ ເອີຍ ບໍ່ແມ່ນ ທີມງານຕຽມເຄື່ອງຖ້າຢູ່ບ້ານ. ຕອນນີ້ແມ່ທີ່ວ່າໄປປັກທຸງກັບພີ່ນ້ອງ ທີ່ຈັດເຄື່ອງຂຶ້ນລົດໄວ້ເນາະ ເພາະວ່າເຮົາເອົາເຄື່ອງຂອງມາແຕ່ພຸ້ນຫັ້ນນະ. ຫຼັງຈາກທີ່ວ່າແລ້ວງານໝົດທຸກສິ່ງທຸກຢ່າງ ແລ້ວກໍວ່າຊິເດີນທາງກັບບ້ານ ແຕ່ວ່າກໍຍັງຫ່ວງເລື່ອງຄ່າໃຊ້ຈ່າຍ ກໍເລີຍພາເພິ່ນນະມານັບເບິ່ງເງິນວ່າເງິນທີ່ຍັງເຫຼືອຄົນມາກິນມາທານຫັ້ນເຫຼືອປະມານເທົ່າໃດ ແລ້ວກະໜີ້ໂຕໃດແດ່ທີ່ວ່າບໍ່ທັນຈ່າຍຫັ້ນນະ ກໍພາເພິ່ນຈ່າຍໃຫ້ມັນລຽບຮ້ອຍຈຶ່ງເດີນທາງກັບ. ນັບເງິນແລ້ວກໍຄືວ່າເງິນຫັ້ນຍັງບໍ່ພໍ ທິບກໍເລີຍຕື່ມໃຫ້ເປັນຄ່າໂລງສົບທີ່ວ່າມັນຍັງຂາດຢູ່ຫັ້ນນະ. ສ່ວນແມ່ທິບກໍຈ່າຍຄ່າໜີ້ຮ້ານຄ້າທີ່ວ່າເພິ່ນໄປຕິດໜີ້ເອົາມາໃຊ້ໃນເຮືອນງານກ່ອນ ເປັນເຄື່ອງປຸງເຫຼົ້າຢາປາແປ້ງທີ່ວ່າເອົາມາໃຊ້ໃນງານແລ້ວບໍ່ທັນໄດ້ຈ່າຍຫັ້ນ. ທຳອິດສອງຜົວເມຍເພິ່ນຫັ້ນລົມກັນວ່າ ຄັນວ່າເປັນໜີ້ຈັດງານສົບແລ້ວມັນບໍ່ພໍຫັ້ນນະ ກໍຄືວ່າຈະໄດ້ຂາຍດິນຫາໄປໃຊ້ໜີ້. ຫຼັງຈາກທີ່ນັບເບິ່ງເງິນແລ້ວກໍຂາດບໍ່ຫຼາຍປານໃດ ທິບກັບແມ່ກໍເລີຍຈ່າຍຊ່ວຍ. ອັນນີ້ກໍເປັນການໃຫ້ກຳລັງໃຈຍາດພີ່ນ້ອງຢ່າງໜຶ່ງໃນການທີ່ວ່າເພິ່ນສູນເສຍລູກ. ເງິນນີ້ຈ່າຍໄປຍັງມີຊີວິດກໍຍັງມີໂອກາດຫາໃໝ່ ແຕ່ວ່າລູກເພິ່ນເສຍໄປນີ້ ເຖິງຈະມີເງິນສ່ຳໃດກໍບໍ່ສາມາດທີ່ຈະຊື້ຄືນມາໄດ້. ຫຼັງຈາກທີ່ພາເພິ່ນໄປໃຊ້ໜີ້ໃຊ້ສິນລຽບຮ້ອຍແລ້ວ ທາງທີມງານກໍເດີນທາງກັບ. ມາແວ່ເບິ່ງລົດມານາທີ່ມາແຕ່ນາກ້ອຍພີ່ນ້ອງ ທີ່ວ່າມັນຕາຍໄປບໍ່ຮອດບ້ານ ບ້ານງານ. ເມື່ອວານນ້ອງຊາຍລາກມາ. ບໍ່ໄດ້ເມືອຊ້ຳພີ່ນ້ອງ ມື້ນີ້ກໍຄືລົດເພອີກເນາະ ແລ້ວກໍໄດ້ນອນພັກຢູ່ນີ້ຄືນໜຶ່ງ. ແປງຫາກະແລ້ວ ແລ້ວກໍຕາຍໃໝ່ເລີຍພີ່ນ້ອງ ກໍຊິໄດ້ແປງໃໝ່ອີກເນາະ. ແປງໂທລະສັບ ຂາຍໂທລະສັບໜ່ວຍໜຶ່ງທີ່ນີ້. ຮະ? ຂາຍໂທລະສັບໜ່ວຍໜຶ່ງມາແປງ. ຂາຍໂທລະສັບ ຂາຍໂທລະສັບໜ່ວຍໜຶ່ງມາແປງ. ເອີ ຂາຍໂທລະສັບມາແປງລົດ. ໄດ້ເທົ່າໃດ ຂາຍໂທລະສັບຫາ? 1,200. ເອີ ໃຫ້ແຕ່ 1,200. ແສນ ລ້ານຫົກ ເຄິ່ງໜຶ່ງ. ຂາຍໄດ້ວັນເອົາມາ ເອີ 300,000 ບໍ່ພໍ ຢືມໝູ່ໃຊ້ ລ້ານຫົກ ເງິນເອງນະ ລ້ານຫົກ. ມັນເປັນຫຍັງກໍບັດນີ້ ໄດ້ສະຕາດບໍ່? ເປັນນຳໃດມັນອີກ ເປັນນຳໃດ ໄດ້ສະຕາດເນາະ. ເຫັນບໍ່ ຂ້ອຍເກັກໆໆ ບໍ່ແຮງ ມັນເຮັດບໍ່ແຮງ. ເອີ ບໍ່ເຊື່ອ ບໍ່ມີເງິນຢຽບຂາດຫຼາຍບໍ່ ແລ້ວມັນໄໝ້ບໍ່? ຍັງກໍ ບໍ່ ເຂົາບໍ່ໄດ້ຢຽບຂາດ ມັນບໍ່ຢາກແຮງ. ເປັນຫຍັງບໍ່ຂຶ້ນ ເຫັນບໍ່ ດັງຫື ຍັງວ່າ ບໍ່ໄດ້ຍິນເຂົາກໍລົງໄປນະ ໄປສາມມື້ມື້ນີ້ ແຕ່ວ່າເປັນເດືອນແລ້ວ ຕັ້ງຄາດບໍ່ ມັນບໍ່ຢາກແຮງເນາະ ແປງມາໃໝ່ກໍຍັງບໍ່ຢາກແຮງ. ບໍ່ຕັ້ງບໍ່ຫຍັງໃຫ້ ໄປກ່ອນ ແຕ່ບໍ່ໄດ້ຂັບ ບໍ່ໄດ້ຂັບ ຕັ້ງຄາດແລ້ວມັນກໍເຮັດຫັ້ນບໍ່ແມ່ ອັນໄດ້ຕັດເງິນໃໝ່ໆເດ້ນະ. ເອີ ຕັ້ງຫາກະຊື້ ຫາກະຊື້ມາ ເພາະວ່າຢ້ານມັນຕັ້ງເງິນໄວ້ ມັນຫັນບໍ່ແໜ້ນ ເຂົາວ່າຢ້ານຫົວອັນນັ້ນນະ. ເອີ ມີແຕ່ຜູ້ຍາກລູກ ຢູ່ໃນຕາກໍມີລູກ ມັນບໍ່ ແລ້ວງານນ້ອງຊາຍແລ້ວພີ່ນ້ອງ ແຕ່ວ່າອັນພີ່ນ້ອງນາກ້ອຍບໍ່ທັນໄດ້ເມືອ ເພິ່ນໄດ້ນອນຢາມເນາະ. ຍິງດີ ຍິງດີເປັນປາ ຂໍລົດບໍ່ທັນແປງດີອັນນີ້ພີ່ນ້ອງ ມື້ອື່ນກໍເລີຍຈະຊິໄດ້ເດີນທາງກັບ. ແລ້ວວຽກແລ້ວງານນ້ອງຊາຍແລ້ວພີ່ນ້ອງ ກໍຊິໂຊມໆຈັກໜ່ອຍມື້ນີ້ ເພາະວ່ານອນບໍ່ພໍ ມື້ຄືນນອນໜ້ອຍ. ມື້ແລງແຫຼະຊິນອນໃຫ້ເຕັມອີ່ມ. ຕອນນີ້ກໍເຮັດບຸນເຮັດທານນຳນ້ອງຊາຍ ເຊິ່ງເປັນລູກພີ່ລູກນ້ອງກັນກັບທິບ ກໍຖືວ່າເສັດລຽບຮ້ອຍແລ້ວພີ່ນ້ອງ ໝົດຫ່ວງລະ. ຄົນທີ່ຢູ່ກໍຕ້ອງສູ້ຊີວິດກັນຕໍ່ໄປ ຄືທິບທີ່ວ່າເປັນພີ່ເປັນນ້ອງນີ້ກະເບິ່ງແຍງເທົ່າທີ່ເຮັດໄດ້ ໃຫ້ກຳລັງໃຈເທົ່າທີ່ໃຫ້ໄດ້ ຊ່ວຍສ່ຳທີ່ຊ່ວຍໄດ້ນັ້ນເອງພີ່ນ້ອງ. ຊີວິດມີແຕ່ຄວາມບໍ່ແນ່ນອນ ກະໄດ້ເຫັນອີ່ຫຍັງຫຼາຍໆຢ່າງເນາະ. ດຽວນີ້ບໍ່ແມ່ນຫົວຫງອກໄປກ່ອນເດ້ ດຽວນີ້ແບບຫົວດຳໄປກ່ອນ ຫົວຫງອກກໍບໍ່ອຶດຫັ້ນນະພີ່ນ້ອງ. ຊີວິດຫັ້ນນະ ບໍ່ມີຫຍັງ ບໍ່ມີສິ່ງໃດແນ່ນອນເນາະ. ສະນັ້ນ ການທີ່ໃຫ້ກຳລັງໃຈໃນເວລາທີ່ລຳບາກ ຫຼືວ່າ ໃຫ້ກຳລັງໃຈກັນໃນຍາມທີ່ວ່າຊີວິດ ເອີ້ນວ່າຫຍັງ ອ່ອນແອ ໃຫ້ກຳລັງໃຈເທົ່າທີ່ເຮັດໄດ້ ຫຼືວ່າຊ່ວຍເຫຼືອເທົ່າທີ່ຊ່ວຍໄດ້ ຖືວ່າເຮັດດີທີ່ສຸດແລ້ວພີ່ນ້ອງ. ຕອນນີ້ກະເຮັດບຸນໃຫ້ນ້ອງຮຽບຮ້ອຍແລ້ວ. ຂອບຄຸນພໍ່ແມ່ພີ່ນ້ອງທຸກຄົນຫຼາຍໆທີ່ຕິດຕາມເປັນກຳລັງໃຈໃຫ້ແລມາເດີພີ່ນ້ອງ. ສຳລັບຄລິບນີ້ທິບກະຂໍຕົວໄປອາບນ້ຳພັກຜ່ອນກ່ອນ. ເຈີກັນໃໝ່ໃນຄລິບໜ້າ. ສະບາຍດີ.